ດເດີ. ໄດ້ ບໍ່ເປັນຫຍັງ. ມັນ ນີ້ ອັນນີ້ກະ ດຽວຂໍອະນຸຍາດອັນນ້ອງເພິ່ນ ພີ່ນ້ອງເນາະ ພາປ້າລຸງມາເບິ່ງເນາະ. ໂອ້. ປ້າລຸງເບິ່ງກ່ອນ. ເອົາ ກະຍ່າງດີໆເດີລູກເອີຍ. ຍ່າງມັນລົງ. ໂອ້. ໂອ້ຍ ມັນກະຍາວ. ໂອ້ ມຸດຫຼາຍແທ້ນີ້ເນາະ. ຫຼາຍເອີຍ. ໂອ້ ມຸດ ມາເບິ່ງຕອນນ້ອງເພິ່ນນອນເນາະ. ນີ້ພີ່ນ້ອງເນາະ. ນັ່ງເບິ່ງ ເຫັນເຈົ້າເວົ້າໃນຄລິບບ່າວເຜິ້ງວ່າ ມື້ຄືນນອນຊ່ອນຫົວເມື່ອມາປຽກເຄິ່ງໜຶ່ງແລ້ວຫວາ? ບໍ່? ໂອ້ ມັນພະມາແຕ່ພຸ້ນບໍ່ຝົນ? ພຸ້ນແຕ່ພຸ້ນ. ໂອ້ ມາທາງນີ້ນຳ. ໄປທາງ ເນາະ ຊ່ອນຫົວເມື່ອມາປຽກເບິດແລ້ວເຄິ່ງໜຶ່ງ. ຫຼັບ ແຕ່ບໍ່ຮູ້ຫຍັງເລີຍ ກໍເລີຍແບບວ່າແປກມາ. ຊ່ອນລຸກຂຶ້ນມານັ່ງຢູ່ຊື່ໆບາດນີ້. ໂດຍ. ຫຼິ້ນແບບນີ້ແຫຼະເນາະ ຜູ້ດຽວນັ່ງໄປຊີ້ບໍ່? ໂດຍ. ບໍ່ມີແນວຫຼິ້ນ ຈັກຊິໃຫ້ຫຼິ້ນນຳໃຜເນາະ ນຳນ້ອງກໍນ້ອງຍັງນ້ອຍບາດນີ້ ພີ່ນ້ອງເອີຍ. ອ້າຍກໍໄປຢູ່ພຸ້ນ. ກໍອ້າຍຫຼິ້ນໂທລະສັບ ໃຫ້ອ້າຍຫຼິ້ນມ່ວນນະ. ເຮົາບໍ່ມີກໍໄດ້. ເຈົ້າບໍ່ມີກໍໄດ້ເຈົ້ານະ. ໂດຍ ອົດເອົາລະ. ເອົ້າ ຄືບໍ່ເອົານຳອ້າຍມາຫຼິ້ນ? ອ້າຍເຮົາມີວຽກມີງານ. ອໍ ເພິ່ນມີວຽກມີງານ. ໂດຍ. ມັນບໍ່ເຄີຍມີເນາະ ເຮົາບໍ່ເຄີຍມີ ແລ້ວກະຢູ່ແບບຊີ້ກະບໍ່ເປັນຫຍັງເນາະ. ໂດຍ. ເພາະວ່າມັນບໍ່ແມ່ນວ່າມື້ໜຶ່ງສອງມື້ນີ້ເດ້ເນາະ ແຕ່ເກີດມາ ພີ່ນ້ອງເອີຍ ນ້ອງເພິ່ນເກີດມາກະໂທລະສັບ ທີວີເນາະ ບໍ່ມີເບິ່ງເນາະ ມັນກະໄດ້ຢູ່ໄດ້ເນາະນ້ອງເນາະ. ໂດຍ. ຖ້າວ່າເຄີຍມີແລ້ວນີ້ ໂອ້ຍ ເຊື່ອໂລດວ່າເຈົ້າຢູ່ບໍ່ໄດ້ດອກເນາະ. ມີບໍ່ຜູ້ບ່າວມາຫຼິ້ນ ມີບໍ່? ບໍ່ມີ. ຜູ້ບ່າວມາຫານີ້ມີບໍ່? ແຕ່ງນຳຜູ້ບ່າວ ຜູ້ບ່າວກະຖາມຢູ່ ແຕ່ວ່າເຮົາບອກວ່າຍັງບໍ່ໄດ້ເຮັດຜູ້ສາວ. ຍັງບໍ່ເຮັດຜູ້ສາວ. ໂດຍ. ແປວ່າ ອີຫຍັງ ອີຫຍັງ ໂອ້ ນ້ຳຮົ່ວລົງມາ ນ້ຳມັນຢູ່ໃນອັນນັ້ນ ຢູ່ໃນອັນແພຢາງຢູ່ເທິງໆ ພີ່ນ້ອງເອີຍ ຮົ່ວລົງມາເນາະ. ນ້ຳມັນ ອັນນັ້ນມັນຄ້າງຢູ່ໃນຜ້າຢາງເນາະ. ຕຸ ປຽກເບິດແລ້ວ ປຽກເບິດແລ້ວເນາະ. ປຽກເອີຍ. ເອີຍ ພີ່ນ້ອງເອີຍ ຫຼາຍແທ້ນີ້. ຫຼາຍ. ຈ້ະ ໄດ້ແພຢາງຍັງພໍໄຄແດ່ ຄຳວ່າອັນນັ້ນນີ້ບໍ່ລອດແລ້ວປີນີ້ ພີ່ນ້ອງເອີຍ ມັນໝຸ່ນໄປແລ້ວອັນນີ້ເນາະ. ໝຸ່ນມາ. ເນາະ. ຍ່າງລະຍ່າງຄ່ອຍໆ. ໂອ້ ໄປໃສນະ? ໂຈ້ ເນາະ ອັນແມ່ນ້ອງ ອັນນັ້ນເດ້ນີ້ ແມ່ນ້ອງອັນ ແມ່ນ້ອງອັນດອກແກ້ວເພິ່ນ ໄປກັບໃຜນີ້? ໄປກັບໃຜ? ນີ້ພໍ່ມັນ. ອໍ ໄປກັບອັນພໍ່ເພິ່ນ. ໂອ້ຍ ພີ່ນ້ອງເອີຍເນາະ ດຽວເອົານີ້ໃຫ້ກ່ອນ. ດຽວເບິ່ງ ຫາແນວໃຫ້ກ່ອນພີ່ນ້ອງເອີຍ. ເນາະ ໃສແຫຼະ ເບິ່ງ ອຶບ ລາວຊິເອົາໄປໄດ້ຢູ່ບໍ່ລະບາດນີ້ພີ່ນ້ອງ? ເອົາຖົງຍັງຊີບໃຫ້ລາວກ່ອນອັນໜຶ່ງເນາະ. ນີ້ ເຮົາມີອັນນີ້ໃຫ້ເດີ. ເອົາອີກລະ ເອີຍ ເນາະ ພີ່ນ້ອງເອີຍ. ເອົາ ໂອ້ ໜັກ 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 ໜັກ. ປ້າຊ່ວຍໄປປ້າ. ເນາະ ຢູ່ໜ້າບ້ານນ້ອງລັງເພິ່ນພີ່ນ້ອງ. ເຂົ້າເຮົາປ້າ ມັນຢູ່ນຳເອື້ອຍ. ໂອ້ ບໍ່ມີເຂົ້າກິນ. ເອີ ໄປຂໍເຂົ້ານຳອ້າຍຜູ້ນີ້. ມັນໃຫ້ ກຳລັງຊິໄປຫາກິນບໍ່? ໄປຊ່ອນຫຍັງອັນນີ້? ໄປຊ່ອນຫຍັງ? ຊ່ອນນ້ຳເຊປານ. ໂອ້ຍ ພີ່ນ້ອງເອີຍເນາະ. ເອົາ ໂຊກດີເດີ ໂຊກໝານເດີ. ໂດຍ ເນາະ ໄກບໍ່ໄປນີ້? ໂອ້ຍ ໄກເອີຍ. ໂອ້ ວິດພູນີ້ ນີ້ ພຸ້ນ ວິດພູພຸ້ນ. ໂອ້ຍ ພີ່ນ້ອງເອີຍເນາະ. ເອົາ ໂຊກດີເດີ ໂຊກໝານເດີ. ໂດຍ ໂດຍ. ໄປເດີພີ່ນ້ອງເອີຍ. ເນາະ ມາຢ້ຽມມາຢາມນ້ອງລັງເພິ່ນຕອນຄ່ຳໆ ພີ່ນ້ອງເອີຍ. ບັນຍາກາດຕອນມືດໆເນາະ. ດຽວຊິພາພີ່ພານ້ອງຂຶ້ນໄປເບິ່ງການຢູ່ການນອນ ການ ໃຊ້ຊີວິດຂອງນ້ອງເພິ່ນແຕ່ລະມື້ເນາະ ເປັນແນວໃດພີ່ນ້ອງ. ໄປ ເຂົ້າເບິ່ງເຂົ້າຊົມກັບຄອບຄົວຂອງນ້ອງລັງກັນເລີຍ ໄປເນາະ. ເນາະ ພີ່ນ້ອງເນາະ ເປີດພາບເປີດຄລິບມາກະມາເບິ່ງຄອກງົວກ່ອນພີ່ນ້ອງເອີຍເນາະ. ເປີດພາບຢູ່ຄອກງົວນ້ອງເພິ່ນຕອນນີ້. ຍຸງຫີນພີ່ນ້ອງເອີຍ ບໍ່ເວົ້າເນາະ. ນີ້ ໂອ້ ຍຸງກໍຫຼາຍ. ນີ້ພີ່ນ້ອງເອີຍ ນີ້ຄືຄອກງົວນ້ອງເພິ່ນເນາະ. ສຽງຫີນ ສຽງຍຸງພີ່ນ້ອງເອີຍເນາະ ຫຸ້ມຍຸບຍຸບຢູ່. ໂອ້ຍ ແຖມບໍ່ໄດ້ນອນຊ້ຳໃດ໋ນີ້ ເຫັນບໍ່? ເພາະວ່ານອນບໍ່ໄດ້ເດ້ງົວເພິ່ນພີ່ນ້ອງເອີຍ ເພາະວ່າອັນ ມັນເປັນຕົມເນາະ. ກວ່າຊິແຈ້ງເນາະພີ່ນ້ອງເນາະ ທໍລະມານວ່າຊັ້ນຊະ. ນີ້ບັນຍາກາດຕອນຄ່ຳໆເດີພີ່ນ້ອງເອີຍເນາະ ຕອນນີ້. ເນາະ ກ່ອນອື່ນກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງໝູ່ເພື່ອນກັນໝົດສູ່ຜູ້ສູ່ຄົນ. ເຈີກັນກັບບ່າວຈັນຄືເກົ່າເນາະ ບັນຍາກາດຕອນແລງໆ ມື້ນີ້ພີ່ນ້ອງເອີຍເນາະ ກະປະມານ 8 ໂມງແລງແລ້ວຕອນນີ້ພີ່ນ້ອງເອີຍເນາະ. ກະຕັ້ງໃຈເຂົ້າມາຫານ້ອງເພິ່ນເນາະ ຍາມຄ່ຳຄືນ ມາເບິ່ງພີ່ນ້ອງເອີຍ ນ້ອງເພິ່ນຫຼັບເພິ່ນນອນກັນແບບໃດເນາະ. ເຫັນວ່າມື້ຄືນຝົນຕົກນັ້ນ ນ້ອງເພິ່ນບໍ່ໄດ້ນອນເລີຍວ່າຊັ້ນຊະເນາະ. ຝົນພະ ນ້ອງເພິ່ນວ່າພີ່ນ້ອງເອີຍ ນັ່ງແນມຝົນເບິດຄືນວ່າຊັ້ນເນາະ. ໂອ້ຍເນາະ ເອົາ ຈັ່ງໃດກະອົດໃຈລໍສັກໜ້ອຍໜຶ່ງພີ່ນ້ອງເອີຍເນາະ. ບ່າວຈັນສັ່ງຮຽບຮ້ອຍແລ້ວ ໄມ້ຕອກຫອກຕາມເນາະ ດຽວໄມ້ເພິ່ນມາກ່ອນ ຈັ່ງວ່າກັນເນາະ. ໃສເດ້ພີ່ນ້ອງເອີຍເນາະ ມືດມົວແທ້ເນາະນີ້ເນາະ ບໍ່? ໂທ້ ເຫຼື້ອມຕາເນາະ ເຫຼື້ອມຕາເນາະ. ສະບາຍດີ. ສະບາຍດີ. ເຮັດອີສັງ? ພີ່ນ້ອງເອີຍ ຂໍອະນຸຍາດຂຶ້ນເຮືອນນີ້ເດີ. ໂດຍ. ໂອ້ ອຶບ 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 ໂທ້ ພີ່ນ້ອງເອີຍ ອຸ້ຍ ອຸ້ຍ ມີມົດບໍ່ນີ້? ມົດງາມເນາະ. ມົດ. ໂອ້ ມົດ ໂອ້ ໂທ້ ໂທ້ ໂທ້. ອັນນີ້ສຽງເຮືອນເຮົາເດີພີ່ນ້ອງ. ມົດເນາະ. ເຫຼື້ອມຕາບາດນີ້ ເຮັດຈັ່ງໃດບາດນີ້ເນາະ? ແສງໄຟຂ້ອຍມັນແຮງໂພດເນາະ. ໃຊ້ໂຄມກໍໄດ້ບໍ່? ຮະ? ໃຊ້ໂຄມກໍໄດ້. ໃສ່ໂຄມເຮົານີ້ແຫຼະເນາະ. ແຈ້ງໂພດເນາະ. ແຈ້ງໂພດ. ແສບຕາ. ແສບຕາກໍເອົາ ເນາະ. ໃສຕູ້ພໍ່ເດ້ຊັ້ນ? ແຕ່ ນອນແລ້ວບໍ່? ບໍ່ ຢູ່ຕະລາງພຸ້ນ ເຈົ້ານະຊ່ວຍຫາ. ໂອ້ ນັ່ງຫຼິ້ນຢູ່ຕະລຸ່ມຕະລາງກ່ອນເນາະ. ໂດຍ. ພີ່ນ້ອງ ບໍ່ໄດ້ນັດບໍ່ໄດ້ໝາຍນ້ອງເພິ່ນໄວ້ໄດ໋ມື້ນີ້ ພີ່ນ້ອງ ຕັ້ງໃຈເຂົ້າມາເບິ່ງເນາະ ເບິ່ງງົວ. ປ້າ ງົວເຈົ້າມັນດີ້ນບຶ້ນໆຢູ່ເນາະ. ໂດຍ. ອັນ ຍຸງຄົບມັນເນາະ ຍຸງຫຼາຍ. ປ້າ ໄປຢືນເບິ່ງມື້ກີ້ນີ້ ພີ່ນ້ອງ ສຽງຍຸງວູວູວູ. ຫຼາຍ ເນາະ. ໂດຍ. ໂອ້ຍ ຂຶ້ນໄປເດີ່ນຈີນ ໂອ້ ນີ້ ຫຼາຍຍຸງຕອດ. ກິນເຂົ້າແລ້ວບໍ່? ກິນແລ້ວ. ກິນຮຽບຮ້ອຍແລ້ວເນາະ. ໂດຍ. ອ້າຍເອົາໃຫ້ນັ້ນບໍ່? ໂດຍ. ເປັນຊີ້ນກັບປາເນາະ. ນານໆຊິໄດ້ກິນພີ່ນ້ອງເອີຍ ເພາະວ່ານ້ອງເພິ່ນສ່ວນຫຼາຍກິນແຕ່ໜໍ່ໄມ້ເນາະ. ໂດຍ. ນັ່ງຢູ່ແບບຊີ້ບໍ່ແຕ່ລະມື້? ໂດຍ ນັ່ງ. ບໍ່ໄດ້ໄປຫຼິ້ນນຳໝູ່ບໍ່? ບໍ່. ເຂົາໄດ້ໂທລະສັບເບິດລະ. ໂອ້ ເພິ່ນໄດ້ໂທລະສັບເບິດແລ້ວ. ໂດຍ. ເຈົ້າກໍເລີຍບໍ່ກ້າໄປຫຼິ້ນນຳໝູ່. ໂດຍ. ເອົາລະວ່າໜີບໄມແດ່ພີ່ນ້ອງເອີຍເນາະ. ເອົ້າ ໝູ່ໄດ້ໂທລະສັບແລ້ວແຮ່ງໄປ. ໂດຍ. ຍັງໄປຫຼິ້ນນຳໝູ່ ໄປເບິ່ງນຳໝູ່ເດ້ເນາະ. ໄປເບິ່ງ ໃຜຊິໃຫ້ເບິ່ງເນາະ. ອໍ ໝູ່ບໍ່ໃຫ້ເບິ່ງ. ວ່າລະເຂົາໃສ່ເຈົ້າຜູ້ບ່າວລະ ໃຜຊິໃຫ້ເບິ່ງ. ເປັນສ່ວນໂຕຂອງເພິ່ນແຫຼະເນາະ. ໂດຍ. ເພິ່ນກໍຕ້ອງມີລົມກັບຜູ້ບ່າວຜູ້ແພ້ວພຸ້ນແຫຼະເນາະ. ໂດຍ. ກັບໝູ່ກັບຄູ່ເພິ່ນເນາະ. ເຈົ້າກໍຢູ່ໄດ້ເນາະ. ຢູ່ໄດ້. ຄືສົມມຸດວ່າອ້າຍນີ້ ໂອ້ ຂາດໂທລະສັບມື້ໜຶ່ງນີ້ຢູ່ບໍ່ໄດ້ເນາະ ມັນຄືໃຈຊິຂາດນີ້. ຕ້ອງໄດ້ກົດ ຕ້ອງໄດ້ເບິ່ງນະ ພີ່ນ້ອງເອີຍເນາະ. ກໍຕ້ອງຢູ່ແບບຊີ້ເຈົ້າກໍເນາະ ເພື່ອຊິແຈ້ງ. ເຮັດ ເຮັດຫຍັງຢູ່ແຕ່ ເຮັດໃດຢູ່ແຕ່ລະມື້ ເຮັດໃດ? ເຈົ້າຢາກເຮັດຫຍັງກໍເຮັດນະ ຕາມໃຈຕົວເຮົາເອງ. ເອົາແບບສົມມຸດວ່າ ນັ່ງຢູ່ແບບຊີ້ກໍ ບໍ່ມີຫຍັງເຮັດກໍນັ່ງຢູ່ແບບຊີ້ຊື່ໆນີ້. ຢ້ານວ່າມີແນວຫຼິ້ນແນວອັນນັ້ນເນາະ ບໍ່ມີໂທລະສັບນີ້ ໂອ້ຍ ເຫງົາເລີຍພີ່ນ້ອງເອີຍເນາະ. ເອົ້າ ນີ້ຄິດວ່າແມ່ນັ່ງຢູ່ເຮືອນມືດໆນີ້ເນາະ ນີ້ຈັກຊິເຮັດຫຍັງຢູ່ ຈັກເຮັດຫຍັງຢູ່ ເນາະ ສະໝ້ອຍນັ້ນ ນັ່ງສະໝ້ອຍຢູ່ນີ້. ເອີຍ ພີ່ນ້ອງເອີຍເນາະ ນ້ອງເພິ່ນເຄີຍມີຢູ່ໂທລະສັບກະ ແຕ່ວ່າຕອນນີ້ນະ ໃຫ້ອັນທາງອ້າຍໃຊ້ແລ້ວ. ໃຊ້ແລ້ວ. ຊື້ແລ້ວບໍ່? ອ້າຍໃຊ້ແລ້ວ. ອໍ ຊື້ແລ້ວກະອ້າຍເອົາໄປໃຊ້ແລ້ວ. ຕອນນີ້ບໍ່ມີເນາະ. ໂດຍ. ພີ່ນ້ອງເອີຍ ກະຖືວ່າສຳຄັນໃນໂທລະສັບກະໄດ້ ແກ້ເຫງົາ ເບິ່ງໂລກກວ້າງເນາະ ຮຽນຮູ້ສິ່ງຕ່າງໆໃນໂທລະສັບ ຖືວ່າເປີດໂລກກວ້າງເດ້ໂຕນີ້. ສະໄໝນີ້ຖ້າບໍ່ມີໂທລະສັບນີ້ຖືວ່າ ໂອ້ ຢູ່ຢາກວ່າຍາກເລີຍເນາະ ໂທລະທັດກໍບໍ່ມີເບິ່ງເນາະ. ຖ້າມີໂທລະທັດເບິ່ງຍັງວ່າໄຄເນາະ ພໍໄດ້ນັ່ງເບິ່ງໂທລະທັດຍັງໄຄເດ້. ບໍ່ມີໂທລະທັດ ນັ່ງໜ້ອຍດຽວກໍຢາກນອນແລ້ວ. ພີ່ນ້ອງເອີຍ ອັນນີ້ຄືເພິ່ນປິດໄຟເດ້ພີ່ນ້ອງ ຄວາມຈິງເພິ່ນກໍມີໄຟຢູ່ເນາະ ເພາະວ່າຊິຕຽມນອນເດ້. ຖ້າເບິ່ງເດີ ຖ້າວ່າບໍ່ຈັນປິດໄຟເບິ່ງເດີເນາະ ໜຶ່ງ ສອງ ສາມ ນີ້ ໂອ້ຍ ພີ່ນ້ອງເອີຍເນາະ ມືດບໍ່ເຫັນຫຍັງເລີຍເນາະ. ອັນເຈົ້າເວົ້າວ່າເມື່ອຄືນນີ້ຝົນຕົກແຮງເນາະ ນັ່ງຂຶ້ນມານັ່ງໄປຊີ້ບໍ່ ນັ່ງເບິ່ງ. ພີ່ນ້ອງ ຍັງບໍ່ທັນເຫັນໝ່ອງນ້ອງ ອັນນ້ອງເພິ່ນຫຼັບນອນຈັກເທື່ອ ພີ່ນ້ອງເອີຍເນາະ. ດຽວຊິໃຫ້ນ້ອງເພິ່ນເຂົ້າໄປເບິ່ງມຸ້ງລອງເບິ່ງເນາະ ພາໄປເບິ່ງແດ່. ກາງຄືນມາເຈົ້າເຮັດນີ້ໃດ ເຈົ້ານັ່ງໄປໄດ້ ຝົນຕົກຢູ່ນະເນາະ. ໄປເບິ່ງໄດ້ບໍ່ແມ່? ໄປເບິ່ງໝ່ອງເພິ່ນນອນໄດ້ບໍ່? ໄດ້. ຂໍອະນຸຍາດເດີ. ໄດ້. ໄປຕະກູເບິ່ງຢູ່ຫັ້ນ ພີ່ນ້ອງເອີຍເນາະ. ເວລາຟ້າລົມຝົນຕົກເຮັດນີ້ໃດຫັ້ນນະເນາະ. ພໍ່ແມ່ນີ້ ພໍ່ແມ່ນອນຢູ່ໃນພີ້ເນາະ. ເດີ ເປັນຫຍັງ? ນີ້ ອັນນີ້ກໍ ດຽວຂໍອະນຸຍາດອັນນ້ອງເພິ່ນ ພີ່ນ້ອງເນາະ ພາປ້າລຸງມາເບິ່ງເນາະ. ໂອ້ ປ້າລຸງເບິ່ງກ່ອນ. ເອົາ ກໍຍ່າງດີໆເດີລູກເອີຍ. ຍ່າງມັນລົງ. ໂອ້ ໂອ້ຍ ມັນກໍຍາວ. ໂອ້ ມຸດຫຼາຍແທ້ນີ້ເນາະ. ຫຼາຍເອີຍ. ໂອ້ ມຸດງາມ. ແຕ່ມີ ມັນຂຶ້ນມານຳໝີ່ບໍ່? ໂດຍ. ອໍ ເຈົ້າໝູຄູ່ນີ້ ນີ້ມຸດຕິ. ໂອ້ ຈຸໆໆໆ ອັນນີ້ຄືຫ້ອງສາວນ້ອຍເພິ່ນ ພີ່ນ້ອງເອີຍເນາະ. ຫ້ອງສາວນ້ອຍເພິ່ນນອນຕອນຄ່ຳໆເນາະ. ມື້ນີ້ຂໍອະນຸຍາດພາປ້າລຸງຂຶ້ນມາເບິ່ງຕອນນ້ອງເພິ່ນນອນເນາະ. ນີ້ພີ່ນ້ອງເອີຍເນາະ. ຂ້ອຍຢ້ານມັນຫັກເດ້ພີ່ນ້ອງເອີຍເນາະ. ນີ້ ອັນນີ້ໝ່ອງເພິ່ນນອນເດ້ພີ່ນ້ອງເອີຍເນາະ. ເຮັດໃດນອນບາດນີ້ເນາະ? ມີແນວປູບໍ່? ເສື່ອປູມີບໍ່? ເສື່ອ ເສື່ອນອນ ເສື່ອ ແບບທີ່ນອນເຈົ້ານະ ໝ່ອງເຈົ້ານອນ ເຈົ້າບໍ່ໄດ້ປູເສື່ອບໍ່? ມີແຕ່ນອນແບບນີ້ເລີຍ. ເບິ່ງ ໂອ້ຍ ພີ່ນ້ອງເອີຍ ນີ້ເນາະ ຕ້ອງກາງມຸ້ງເນາະ. ອັນນີ້ນ້ອງເພິ່ນປົດລົງແລ້ວ ພີ່ນ້ອງເອີຍ. ນອນຢູ່ຊີ້ ໂອ້ ໂອ້ຍ ມຸດຄົກ ມຸດຄົກເນາະ. ມັນບໍ່ຂຶ້ນເນາະ ມັນບໍ່ຂຶ້ນໝ່ອງນອນເຈົ້າບໍ່? ບໍ່ມີບໍ່ມຸດ? ເບິ່ງຢູ່ຫັ້ນເນາະ. ເອີຍ ພີ່ນ້ອງເອີຍ ນີ້ຄືໝ່ອງນອນລາວແຕ່ລະມື້ເນາະ ຕາມກາງມຸ້ງນີ້ ພີ່ນ້ອງເອີຍ. ຫົ່ມຜ້າ ໃຊ້ ຂໍເບິ່ງຜ້າຢູ່ ຜ້າຊົງສີອຸ່ນຢູ່ບໍ່ ຜ້າເຈົ້າ? ຜ້າຫົ່ມນະ. ເຂົາມີແຕ່ຕົວດຽວ. ຕົວດຽວ ຊື້ຕົວນີ້ແຫຼະ. ເນາະ. ກໍເອົາໂຮມແລ້ວ ສັກແລ້ວ. ດອກອັນດຽວ ພີ່ນ້ອງ. ນີ້ໝ່ອງນອນຜູ້ສາວເພິ່ນເດ້ ພີ່ນ້ອງເດ້ເນາະ. ຮ້ອນເດ້ນີ້ເນາະ ຍາມຮ້ອນເນາະ. ໂດຍ. ແຕ່ບໍ່ມີພັດລົມຊ້ຳ ພັດລົມກໍບໍ່ມີບໍ່? ພີ່ນ້ອງ ເນາະ ອັນນີ້ຫ້ອງເພິ່ນ ພີ່ນ້ອງເອີຍ ຈູດຟືນຈູດໄຟຢູ່ນີ້ ອັນນັ້ນຜູ້ນັ້ນຢູ່ພຸ້ນນະ ໝ່ອງພໍ່ກັບແມ່ນອນ ທາງນັ້ນ ທາງໃນເນາະ. ຝົນຕົກນີ້ລຸກຂຶ້ນມານັ່ງແບບນີ້ບໍ່? ນັ່ງແບບນີ້ ແລ້ວກໍເຮັດໂຕແບບນີ້ ແລ້ວນັ່ງຊື່ໆແບບນີ້. ນັ່ງເບິ່ງ. ເຫັນເຈົ້າເວົ້າໃນຄລິບບ່າວເຜິ້ງວ່າ ມື້ຄືນນອນຊ່ອນຫົວເມື່ອມາປຽກເຄິ່ງໜຶ່ງແລ້ວວະ ບໍ່? ໂອ້ ມັນພະມາແຕ່ພຸ້ນບໍ່ຝົນ? ພຸ້ນ ແຕ່ພຸ້ນ. ໂອ້ ມາທາງພີ້ພຸ້ນ ມາທາງນີ້ນຳ. ໄປທາງ ພາຢູ່ບົນນີ້ນຳ. ເນາະ ຊ່ອນຫົວເມື່ອມາປຽກເບິດແລ້ວເຄິ່ງໜຶ່ງ. ຕອນນັ້ນຫຼັບ ກໍບໍ່ຮູ້ຫຍັງເລີຍ ກໍເລີຍແບບວ່າແປກມາ. ຊ່ອນລຸກຂຶ້ນມານັ່ງຢູ່ຊື່ໆບາດນີ້. ໂດຍ. ໂອ້ຍ ພີ່ນ້ອງເອີຍເນາະ. ເອົາເນາະ ອັນນີ້ພາພີ່ພານ້ອງມາເບິ່ງລາວນອນກາງຄືນເນາະ ພີ່ນ້ອງ ນ້ອງລັງ ພີ່ນ້ອງເອີຍ ເນາະ. ກິນເຂົ້າກິນນ້ຳແລ້ວກໍນັ່ງຫຼິ້ນແບບນີ້ແຫຼະເນາະ ຜູ້ດຽວນັ່ງໄປຊີ້ບໍ່? ໂດຍ. ບໍ່ມີແນວຫຼິ້ນ ຈັກຊິຫຼິ້ນນຳໃຜເນາະ ນຳນ້ອງກໍນ້ອງຍັງນ້ອຍບາດນີ້ ພີ່ນ້ອງເອີຍ ອ້າຍກໍໄປຢູ່ພຸ້ນ. ກໍອ້າຍຫຼິ້ນໂທລະສັບ ໃຫ້ອ້າຍຫຼິ້ນມ່ວນນະ. ເຮົາບໍ່ມີກໍໄດ້. ເຈົ້າບໍ່ມີກໍໄດ້ເຈົ້ານະ. ໂດຍ ອົດເອົາລະ. ເອົ້າ ຄືບໍ່ເອົານຳອ້າຍມາຫຼິ້ນ? ອ້າຍເຮົາມີວຽກມີງານ. ອໍ ເພິ່ນມີວຽກມີງານ. ໂດຍ. ໄດ້ໃຫ້ເພິ່ນ. ໂດຍ. ອໍ ພີ່ນ້ອງເອີຍ ເພິ່ນເວົ້າງ່າຍໆ ເພິ່ນມີເງິນເຕີມເນັດເນາະ. ໂດຍ. ເຈົ້າບໍ່ມີເງິນເຕີມເນັດ ເສຍສະຫຼະໃຫ້ອ້າຍຊະ ວ່າຊັ້ນຊະ ພີ່ນ້ອງເອີຍ. ແຕ່ມື້ນີ້ນ້ອງທັນມາບໍ່ມື້ນີ້? ນ້ອງທັນກໍມານອນພີ້ບໍ່? ນ້ອງທັນ ເນາະ ແມ່ນ. ລາວບໍ່ໄດ້ນອນໂຮງງານບໍ່? ບໍ່ ບໍ່ໄດ້ນອນໂຮງງານ. ໄປນອນຢູ່ນຳນ້ອງທິງພຸ້ນເນາະ. ໂດຍ. ພີ່ນ້ອງເອີຍ ເນາະ ສຽງເກາະງົວໂປລົງໂປງເປງເນາະ. ກະ ໂອ້ຍ ຂອບໃຈຫຼາຍໆ ທີ່ພາມາເບິ່ງໝ່ອງຫຼັບໝ່ອງນອນເດີ. ໂດຍ. ເນາະ ຂໍໂທດຫຼາຍໆເດີ. ໂດຍ. ເນາະ ຖ່າຍໄດ້ຢູ່ເນາະ? ໂດຍ ໄດ້. ພີ່ນ້ອງເອີຍເນາະ ເພື່ອຊິແຈ້ງອັນນີ້ ພີ່ນ້ອງເອີຍ ນັ່ງໄປນັ່ງມາງ່ວງນອນແລ້ວກໍນອນເນາະ. ນອນແບບນີ້ແຫຼະ. ກົ້ມໜ້າໄປຊື່ໆ. ກົ້ມໜ້າໄປຊື່ໆນີ້. ໂດຍ. ຈັກຊິເວົ້ານຳໃຜເນາະ ນຳພໍ່ແມ່ເພິ່ນກໍນອນກາງມຸ້ງເດີເນາະ ລະວັງຍຸງເດ້ນີ້ ພີ່ນ້ອງເອີຍ. ຢ່າເຫັນຝົນຕົກແລ້ວ ເອົາຄືນແລ້ວ ລົງແລ້ວ. ໂອ້ ຄຳບໍ່ຮື້ນີ້ມັນປຽກບໍ່? ໂດຍ. ອໍ ຄັນຝົນຕົກນີ້ຕ້ອງໄດ້ຮື້ມຸ້ງເນາະ. ໂດຍ. ເສື້ອຜ້ານ້ອງເພິ່ນເກັບໃສ່ກະເປົາເບິດເດ້ ພີ່ນ້ອງເອີຍເນາະ. ໂອ້ຍ ຍຸງຫຼາຍຊ່ຳນີ້ ວ່າຕອມພຸກໆໆຢູ່ເນາະ. ໂອ້ຍ ນັ່ງແລ້ວກໍນອນແຈ້ງ ຕື່ນມາເຮັດວຽກເນາະ ຫາໜໍ່ໄມ້ມາຂາຍ ແລ້ວກໍລ້ຽງງົວ ຄ່ຳມາກໍກິນເຂົ້ານອນເນາະ. ໂດຍ. ກິນເຂົ້າແຕ່ເວັນພຸ້ນແຫຼະເນາະ ຄ່ຳນີ້ແມ່ນແລ້ວເນາະ. ໂດຍ. ໄປຊັ້ນເນາະ ອອກມາພີ້ກໍໄດ້ກັນບັດນີ້ ພີ່ນ້ອງເອີຍເນາະ. ເບິ່ງເດີເນາະ. ເບິ່ງກ່ອນ ໂອ້ ໂອ້ຍ ໝົດ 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 ພີ່ນ້ອງ. ມັນຫັກເດີ ບ່ອນນີ້ເນາະ ລະວັງເດີເນາະ. ເຮົາກໍລະວັງເລັກນ້ອຍນີ້ ມັນໄດ້ລະວັງ. ນີ້ມື້ຄືນນີ້ເລັກນ້ອຍລະຕົກອັນນີ້. ໄຫ້ ເຈັບເດ້. ອ້າວ ພີ່ນ້ອງເອີຍເນາະ ອົດຢູ່ສາກ່ອນເນາະ ເຮັດແນວໃດຊັ້ນ. ມັນບໍ່ເຄີຍມີເນາະ ເຮົາບໍ່ເຄີຍມີ ແລ້ວກະຢູ່ແບບຊີ້ກະບໍ່ເປັນຫຍັງເນາະ. ໂດຍ. ເພາະວ່າມັນບໍ່ແມ່ນວ່າມື້ໜຶ່ງສອງມື້ນີ້ເດ້ເນາະ ແຕ່ເກີດມາ ພີ່ນ້ອງເອີຍ ນ້ອງເພິ່ນເກີດມາກະໂທລະສັບ ທີວີເນາະ ບໍ່ມີເບິ່ງເນາະ ມັນກະໄດ້ຢູ່ໄດ້ເນາະນ້ອງເນາະ. ໂດຍ. ຖ້າວ່າເຄີຍມີແລ້ວນີ້ ໂອ້ຍ ເຊື່ອໂລດວ່າເຈົ້າຢູ່ບໍ່ໄດ້ດອກເນາະ. ມີບໍ່ຜູ້ບ່າວມາຫຼິ້ນ ມີບໍ່? ບໍ່ມີ. ຜູ້ບ່າວມາຫານີ້ມີບໍ່? ມັນບໍ່ແຕ່ງນຳຜູ້ບ່າວ ຜູ້ບ່າວ ມັນຢາກ ກໍຖາມຢູ່ ແຕ່ວ່າເຮົາບອກວ່າຍັງບໍ່ໄດ້ເຮັດຜູ້ສາວ. ຍັງບໍ່ເຮັດຜູ້ສາວ. ຍັງນ້ອຍຢູ່ຊັ້ນເນາະ. ຍັງນ້ອຍ. ເອົາ ມີບໍ່ ເຄີຍມີບໍ່ຜູ້ບ່າວມາເອີ້ນຖາມນີ້ ເອີ້ນແລ້ວຢາກມາຫຼິ້ນນີ້ມີບໍ່? ມີຢູ່. ເຮົາບອກພໍ່ແມ່ເຮົາວ່າ ແມ່ ຢ່າບອກເຮົາເດີ ເຮົານອນຢູ່ນີ້. ເອົາ ຢູ່ທາງພີ້ນີ້ແມ່ ຢູ່ພີ້ນີ້ເພິ່ນເຮັດຈັ່ງໃດຜູ້ບ່າວ? ເພິ່ນມາເອີ້ນບໍ່? ແບບຂີ່ລົດມາເອີ້ນຊິ ມາເອີ້ນຫຼິ້ນຊີ້ນະ. ເພິ່ນມາຫຼິ້ນ ພາສາເຮົາ ບໍ່ ແບບວ່າມີຜູ້ບ່າວ ມີຜູ້ຊາຍຊີ້ ເວລາເພິ່ນຊິມາຫຼິ້ນລູກສາວນີ້ ເພິ່ນເຮັດແນວໃດ? ເພິ່ນມາເອີ້ນບໍ່? ມາເອີ້ນນະ. ຂີ່ລົດມາແລ້ວກະ ແມ່ ແມ່ ລູກສາວນອນແລ້ວບໍ່ ຊີ້ບໍ່? ໂດຍ. ແບບດຽວກັນບໍ່? ໂດຍ. ເອີ ເນາະ. ແລ້ວຂຶ້ນເລີຍເຮືອນ ບໍ່ໄດ້ເອີ້ນມາຂຶ້ນເຮືອນ ຕ້ອງລຳນະ. ແຕ່ວ່າບໍ່ຂຶ້ນເນາະ. ໂດຍ. ເພິ່ນເອີ້ນ ເອີ້ນກໍຂຶ້ນ ມັນນະໄປລົມ. ອໍ ເຮົາເວົ້າ ມັນ ຜູ້ບ່າວເວົ້າໄປ ແມ່ ລູກເຈົ້າຢູ່ເຮືອນບໍ່ ນອນຢູ່ເຮືອນບໍ່ ຍັງນ້ອຍ. ຢ່າລະປະ. ເພິ່ນກໍໄປເນາະ. ໄປຫຼິ້ນຜູ້ສາວພຸ້ນ. ມີຢູ່ເນາະ. ມີຢູ່ຜູ້ບ່າວຂີ່ລົດຂີ່ລາງມາກາງຄືນ ເອີ້ນຫຼິ້ນ ແຕ່ວ່າທາງພໍ່ທາງແມ່ຍັງບໍ່ອະນຸຍາດໃຫ້ຫຼິ້ນເນາະ. ຢູ່ພີ້ນີ້ຂຶ້ນເຮືອນບໍ່ໄດ້ບໍ່ແມ່? ເວລາຜູ້ບ່າວມາຫຼິ້ນນີ້ ຂຶ້ນມາຫຼິ້ນເທິງເຮືອນບໍ່ໄດ້ບໍ່? ບໍ່ໄດ້ ຄະລຳ. ຄະລຳເນາະ. ໂອ້ ເພິ່ນຫຼິ້ນຢູ່ຊານໄດ້. ເນາະ ເອົານັ່ງຢູ່ນອກຊີ້ໄດ້. ໂດຍ. ນັ່ງ ໂອ້ຍ ໄປນັ່ງຢູ່ຊານ ໂອ້ຍເນາະ ໂອ້ ໄປນັ່ງຫຼິ້ນຜູ້ສາວຢູ່ຊານເລີຍ. ແຕ່ເກົ່າກໍນັ່ງຢູ່ຊານນະ ຄືກັນນະ. ແຕ່ວ່າຂຶ້ນມານັ່ງແບບຊີ້ບໍ່ໄດ້ນີ້. ບໍ່ໄດ້. ຕ້ອງຜິດຮີດເນາະ. ຜິດຮີດເອີຍ. ໂອ້ ສົມມຸດວ່າຜູ້ສາວນີ້ລົງໄປຫາຜູ້ບ່າວຢູ່ລຸ່ມເດ້ ໄດ້ເນາະ ລົງໄປຫຼິ້ນຢູ່ລຸ່ມຕາລ່າງອີ່ຫຍັງຊີ້ ໄດ້. ເນາະ ໂອ້ ແບບນັ້ນເດ້ພີ່ນ້ອງເອີຍເນາະ. ແຕ່ວ່າບໍ່ຄືທາງເຮົາ ທາງເຮົານີ້ເອີ້ນອອກມາຫຼິ້ນກະນັ່ງຢູ່ເທິງເຮືອນເລີຍໄດ້ເນາະ. ໂດຍ ມີຜ້າຫົ່ມຜ້າແພອອກມາຕຸ້ມກໍໄດ້. ບໍ່ໄດ້ເນາະ ຢູ່ພີ້ເນາະ. ບໍ່ໄດ້. ໂອ້ ເປັນຮີດເດ້ ເນາະ ຜິດ ໄດ້ຄວາຍນະ. ໂອ້ ເສຍຄວາຍພຸ້ນ. ເສຍຄວາຍນະ. ໂອ້ ງ່າຍເນາະ. ອີຫຼີແຕ່ມັນຂະເຍາະລູກ. ບໍ່ແມ່ນເວົ້າເອົາໄດ້ນີ້ເນາະ. ໂດຍ. ຄຳວ່າຂຶ້ນມາຊຸ່ມສີ່ຊຸ່ມຫ້ານີ້ເສຍຄວາຍ. ເສຍຄວາຍ. ໂອ້ ສາພີ່ນ້ອງເອີຍເນາະ ລະວັງເດີ ຜູ້ໃດທີ່ຈະມາຫຼິ້ນນ້ອງເພິ່ນເດີພີ່ນ້ອງເດີເນາະ. ຕ້ອງລະວັງ ມີຄວາຍໂຕໃຫຍ່ໆເດີເນາະ ເພິ່ນໄໝເອົາຄວາຍໄດ໋ພີ່ນ້ອງເອີຍ. ເອົາເນາະ ຄືທາງອ້າຍຂຶ້ນມານີ້ບໍ່ເປັນຫຍັງເນາະ ຂຶ້ນມາຖ່າຍທຳນີ້ໄດ້ຢູ່ເນາະ. ໄດ້. ຢ້ານວ່າຢ້ານເສຍຮີດວ່າບໍ່ມີຄວາຍໃຫ້ໄດ໋ນີ້ພີ່ນ້ອງ. ໂອ້ ໄດ້ ເນາະ. ຜູ້ບ່າວຫຼິ້ນຜູ້ສາວນີ້ບໍ່ໄດ້. ບໍ່ເຄີຍຮີດເຮົາ. ເນາະ ເອົາ ພີ່ນ້ອງເອີຍເນາະ ກະອັນນີ້ກະຖືວ່າເປັນຮຽນຮູ້ຮີດຄອງຂອງພວກເພິ່ນນຳເນາະ. ເອີຍ ພີ່ນ້ອງເອີຍ ຍັງນ້ອຍຢູ່ເນາະ ຍັງ 14 ເນາະ ຮອດບໍ່ 14 13. 13 ບໍ່ຮອດ 14. 12 13 ປີນີ້ມັ້ງ ອັນນີ້ເນາະ. ໂດຍ. ຍັງນ້ອຍຢູ່. ຍັງນ້ອຍ ບໍ່ໄດ້ເຮັດຜູ້ສາວນະ. ເນາະ ຮອດ 18 19 ກ່ອນເດີ ຈັ່ງໃຫ້ຜູ້ບ່າວຫຼິ້ນເດີ. ໂດຍ. ເນາະ ຍັງນ້ອຍຢູ່ເນາະ. ຍັງນ້ອຍ. ບໍ່ ໄດ້ເຮືອນຍັງບໍ່ຢາກໄດ້ຜົວຊ້ຳບໍ່ຈັກເນາະ ຢາກຢູ່ນຳເຮືອນເດ້. ໂດຍ. ຖ້າເອົາຜົວນີ້ຕ້ອງໄດ້ໄປຢູ່ນຳຜົວເນາະ. ໂດຍ. ນັ່ງຫຼັງເວົ້າໄປ ໂອ້ ຄັນໄດ້ເຮືອນໄດ້ຊານນີ້ ເຮົາບໍ່ຢາກຜົວ. ບໍ່ ຢູ່ເຮືອນນະ ຢ້ານບໍ່ໄດ້ຢູ່ເຮືອນງາມ. ໂດຍ. ແມ່ນບໍ່ນ້ອງນາງ? ໄດ້ປະເຮືອນງາມ. ເນາະ ບໍ່ໄດ້ຂຶ້ນແລ້ວເຮືອນ ເນາະ ທຳເອົາກໍຕ້ອງໄດ້ໄປຢູ່ເຮືອນຜົວພຸ້ນແຫຼະເນາະ. ອໍ ເພາະວ່າມາກໍບໍ່ໜ້າຈະໄດ້ຂຶ້ນ ເນາະ. ຕ້ອງ ຄຳວ່າຊິເອົາຜົວກະຕ້ອງໃຫ້ລູກໃຫ້ຜົວເຮັດຮີດໃຫ້ມັນຖືກຕ້ອງເດີ. ໂດຍ. ຈັ່ງໄດ້ຂຶ້ນເຮືອນໄດ້ເນາະ. ໂດຍ. ຕ້ອງແຕ່ງ ຕ້ອງໃບຂໍ ຕ້ອງເສຍຄ່າດົງຄ່າດອງຄັກແນ່ ຈັ່ງໄປຢູ່ນຳເພິ່ນເນາະ ມັນຈັ່ງໄດ້ກັບຂຶ້ນມາຢູ່ເຮືອນເຈົ້າໄດ້. ຈັ່ງຊັ້ນ ໂອ້ ບໍ່ໄດ້ມາຢູ່ເຮືອນງາມເດ້ເນາະ ພີ່ນ້ອງເອີຍ ໄປຢູ່ນຳຜົວແລ້ວ ແລ້ວເນາະ. ຍາມພໍ່ເຈັບເປັນເອັນອຸ່ນກໍຂຶ້ນເຮືອນບໍ່ໄດ້ເນາະ. ຂຶ້ນເຮືອນບໍ່ໄດ້ເລີຍ. ໂອ້ຍ ພີ່ນ້ອງເອີຍ ເອົ້າ ມື້ນີ້ກໍ ມີໂອກາດໄດ້ມາຫຼິ້ນມາແວະເບິ່ງ ພີ່ນ້ອງເອີຍ ມາເບິ່ງສະພາບນ້ອງເພິ່ນແຕ່ລະມື້ເນາະ ວ່າຢູ່ແນວໃດນະ ນັ່ງຊື່ໆແບບຊີ້ແຫຼະເນາະ. ໂດຍ ເພື່ອຊິແຈ້ງ ເມື່ອຍນັ່ງແລ້ວກໍນອນ ເມື່ອຍນັ່ງກໍນອນ. ໄດ້ໄປຫຼິ້ນ ບໍ່ໄດ້ຈຸໄຟໃຫ້ມັນບໍ່ງົວ? ຄືບໍ່ຈຸໄຟໃຫ້ມັນ ແບບວ່າ ອີຫຍັງ ອີຫຍັງ? ໂອ້ ນ້ຳຮົ່ວລົງມາ ນ້ຳມັນຢູ່ໃນອັນນັ້ນ ຢູ່ໃນອັນແພຢາງຢູ່ເທິງໆ ພີ່ນ້ອງເອີຍ ຮົ່ວລົງມາ. ເອົາເບິ່ງຢູ່ ເອົາເບິ່ງຢູ່. ໂອ້ ນ້ຳຈົນຮົ່ວລົງມາບາດນີ້ ພີ່ນ້ອງເອີຍເນາະ. ອໍ ເອົາມາຕອກຂຶ້ນມາຫຼັງ ຕອກກໍອະໄຕ. ໂອ້ຍ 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 ໂອ້ ແລ້ວພີ່ນ້ອງເອີຍເນາະ ນ້ຳມັນ ອັນນັ້ນມັນຄ້າງຢູ່ໃນຜ້າຢາງເນາະ. ຈຸ ປຽກໄປແລ້ວ ປຽກໄປແລ້ວເນາະ. ປຽກເອີຍ ເອີຍ ພີ່ນ້ອງເອີຍ ຫຼາຍແທ້ນີ້ ຫຼາຍ. ຈ້ະ ໄດ້ແພຢາງຍັງພໍໄຄແດ່ ຄຳວ່າອັນນັ້ນນີ້ບໍ່ລອດແລ້ວປີນີ້ ພີ່ນ້ອງເອີຍ ມັນໝຸ່ນໄປແລ້ວອັນນີ້ເນາະ. ໝຸ່ນນະ ເນາະ. ຍ່າງລະຍ່າງຄ່ອຍໆ ຍ່າງໄວລະຢ້ານຕົກ ຢ້ານລົ້ມ. ອັນນີ້ນີ້ ລະວ່າຢາກມາຖາມເລື່ອງອັນຈຸໄຟໃຫ້ງົວນີ້ນະ ຄືບໍ່ຈຸໄຟໃຫ້ມັນນີ້ ມັນຍຸງຄົບເນາະ. ລົງມາເບິ່ງຢູ່ນ້ອງ ລົງພາມາເບິ່ງອີກແດ່ ງົວເຈົ້ານະເນາະ. ເນາະ ສຽງມັນດີ້ນ ມັນອັນນັ້ນ ຍຸງຄົບມັນນະ ພີ່ນ້ອງເອີຍ. ຍຸງຫຼາຍ. ເອົ້າ ບໍ່ໄປກໍໄດ້ຊັ້ນເນາະ ມັນຍຸງຫຼາຍ ຢ້ານຂີ້ເຂັບແມງງອດ ພີ່ນ້ອງເອີຍ. ໂອ້ຍ ເອົາ ອ້າຍຊິເມືອປະກ່ອນເດີຊະເດີ. ໂດຍ. ຊິມື້ອື່ນກ່ອນຊິມາຫຼິ້ນນຳໃໝ່ເນາະ. ໂດຍ. ມື້ອື່ນໄປໃສມື້ອື່ນນີ້? ຮະ? ໄປຫຍັງມື້ອື່ນ? ຫາໜໍ່ໄມ້ແຫຼະ. ຫາໜໍ່ໄມ້. ໂດຍ. ຕື່ນເຊົ້າມາຕ້ອງໄປຫາໜໍ່ໄມ້ກ່ອນເນາະ. ໄປລ້ຽງງົວອີກບໍ່ມື້ອື່ນ? ໜ້າຈະໄປຢູ່. ໜ້າຊິໄປຢູ່ເນາະ. ໂດຍ. ທາງເຂົາລຸງໜວດເພິ່ນບໍ່ໄດ້ນັດຫຍັງບໍ່? ບໍ່ໄດ້ນັດເຈົ້າຫຍັງບໍ່? ບໍ່ແລ້ວ. ບໍ່ໄດ້ນັດແລ້ວ. ເອົ້າ ນັ້ນ ຊື້ກະທະ ລືມແລ້ວ. ນັດໄປໃສມື້ອື່ນ? ໄປກະທະ. ໄປກິນໝູກະທະ. ໂດຍ. ໂອ້ ໂອ້ ເພິ່ນຊິພາໄປກິນຢູ່ຮ້ານມັນເລີຍບໍ່ ຫຼືວ່າເພິ່ນຊິໄປຊື້ແລ້ວມາກິນຢູ່ນີ້? ກິນຢູ່ຮ້ານ. ໂອ້ ມື້ອື່ນເນາະ. ໂດຍ. ສະແດງວ່າບໍ່ໄດ້ໄປລ້ຽງງົວແລ້ວຊະມື້ອື່ນນີ້ເນາະ. ໄປຫາໜໍ່ໄມ້ກ່ອນຊ່ວງເຊົ້າຊັ້ນເດີ. ໂດຍ. ດຽວຊ່ວງອັນນັ້ນ ດຽວພວກອ້າຍຊິເຂົ້າມາຫາໃໝ່ອີກເນາະ. ໂດຍ. ເອົາ ຂອບໃຈຫຼາຍໆເດີ ຊິພາໄປເບິ່ງໝ່ອງຫຼັບໝ່ອງນອນເນາະ. ພີ່ນ້ອງເອີຍເນາະ ກະເພື່ອປ້າລຸງເພິ່ນ ຜູ້ເພິ່ນຢາກເບິ່ງແດ່ ພີ່ນ້ອງເອີຍເນາະ ວິຖີຊີວິດຂອງນ້ອງເພິ່ນເນາະ ວ່າເປັນຈັ່ງໃດ ຢູ່ແນວໃດແຕ່ລະມື້ນະ. ຢູ່ແບບນີ້ແຫຼະ ພີ່ນ້ອງເອີຍເນາະ ເວລາຝົນຕົກກໍຂຶ້ນມານັ່ງ ນ້ອງເພິ່ນວ່າ ນັ່ງເບິ່ງຝົນ ຝົນເຊົາພຸ້ນແຫຼະ ຈັ່ງຢຽດຂາໄດ້ວ່າຊັ້ນເນາະ. ໂອ້ຍ ເອົາ ອົດຫຼັບອົດນອນຢູ່ກ່ອນເນາະ ອ້າຍຍັງດຳເນີນເລື່ອງໄມ້ເລື່ອງຕອກຢູ່ ພີ່ນ້ອງເອີຍເນາະ. ເອົາ ດຽວຄອຍເບິ່ງກັນໄປເນາະ ມື້ໜ້າມື້ໃນຊິມາຫາໃໝ່ອີກເດີ. ສະບາຍດີເດີເນາະ ນ້ອງລັງ ພີ່ນ້ອງເອີຍ ສາວລັນເນາະ ສາວນ້ອຍລ້ຽງງົວເພິ່ນເນາະ ບໍ່ມີໂລກໂຊຊຽວ ພີ່ນ້ອງເອີຍ ໂທລະສັບໃຊ້ກໍບໍ່ມີເນາະ ໂຕໜັງສືກໍບໍ່ເປັນ ບາດນີ້ ໂອ້ຍ ຈັກຊິວ່າຈັ່ງໃດ. ອ້າຍຢາກຖືກອັນວ່າລາງວັນເດ້ ພີ່ນ້ອງ ຖືກເລກເດ້ເນາະ ບອກເລກນີ້ກວ່າ. ຝັນດີບໍ່ກາງຄືນ? ຮະ ຝັນດີບໍ່? ຝັນເຫັນຫຍັງມື້ຄືນນີ້? ຝັນເຫັນຫຍັງ? ບໍ່ໄດ້ຝັນແລ້ວ ມື້ຄືນນີ້ຝົນຕົກແຮງນະ ບໍ່ໄດ້ນອນ. ໂອ້ ບໍ່ໄດ້ນອນຊ້ຳ. ໂດຍ. ບໍ່ໄດ້ນອນ ບໍ່ໄດ້ຝັນເລີຍ. ເນາະ ແທບຈະບໍ່ໄດ້ນອນມື້ຄືນນີ້ ຝົນຕົກເນາະ. ກໍບໍ່ຮູ້ຄວາມຝັນເລີຍເນາະ. ຢາກຖືກເລກນີ້ນະ ຊິໄດ້ໂທຊື້ໂທລະສັບມາໃຫ້ເນາະ. ໂດຍ. ພໍໄດ້ນ້ອງເພິ່ນໄດ້ ພໍໄດ້ຫຼິ້ນໂທລະສັບ. ໂອ້ຍເນາະ ເບິ່ງ ເລກອອກແລ້ວບໍ່ມື້ນີ້ ພີ່ນ້ອງເອີຍ? ໄປຊັ້ນເນາະ ດຽວມາຫາຊື້ເລກກ່ອນ ຈັກເທື່ອຖືກເລກ ດຽວຊິຊື້ໂທລະສັບໃຫ້ເດີ. ໂດຍ. ເນາະ ເອົາ ສະບາຍດີ. ສະບາຍດີ. ບາຍບາຍ ບາຍບາຍເນາະ ພີ່ນ້ອງເນາະ. ນອນຊະ ພີ່ນ້ອງເອີຍເນາະ. ໄປເນາະ ກະຂໍໂຕກ່ອນບັດນີ້ ພີ່ນ້ອງເອີຍເນາະ. ຄ່ຳມືດຕື່ນຕາແລ້ວເນາະ. ຂອບໃຈອີ່ຫຼ້າເພິ່ນຫຼາຍໆ ທີ່ພາເບິ່ງ ພີ່ນ້ອງເອີຍເນາະ. ດຽວທາງບ່າວເຜິ້ງເພິ່ນຊິຂຶ້ນມາເບິ່ງມາຊົມອີກບໍ່ເນາະ ພີ່ນ້ອງເອີຍເນາະ. ໂອ້ ຄ່ຳເດີ ເຮືອນນ້ອງອັນວ່າຫົວຍອງກະມືດຄືກັນນັ້ນກະເດ້ ພີ່ນ້ອງເອີຍເນາະ. ໂອ້. ເນາະ ກະບັນຍາກາດຕອນຄ່ຳໆ ພີ່ນ້ອງເອີຍ ນ້ອງເພິ່ນວ່າມື້ຄືນບໍ່ໄດ້ຝັນ ຝົນຕົກ ນອນບໍ່ໄດ້ເລີຍລາວວ່າ ພີ່ນ້ອງເອີຍເນາະ. ຈັ່ງໃດກະຕິດຕາມທາງນ້ອງເພິ່ນອີກແລ້ວກັນເນາະ ພີ່ນ້ອງເນາະ. ທາງບ່າວຈັນພາພີ່ພານ້ອງມາເບິ່ງມາຊົມມື້ນີ້ ການຢູ່ການຫຼັບການນອນ ການໃຊ້ຊີວິດຂອງນ້ອງເພິ່ນແຕ່ລະມື້ເນາະ ເຮັດອີ່ໃດຢູ່ວ່າຊັ້ນຊະ. ຈັ່ງໃດກະຕິດຕາມເບິ່ງຄວາມປ່ຽນແປງເນາະ ຂອງຄອບຄົວນ້ອງເພິ່ນນຳພວກເຮົາໄດ້ກັນ ພີ່ນ້ອງ. ໂອ້ຍ ພີ່ນ້ອງເອີຍ ຍຸງ ຍຸງບິນເຂົ້າປາກເນາະ. ເອົາ ໄປ ພີ່ນ້ອງເອີຍ ຂໍໂຕກ່ອນເນາະ ລ່ຳລາແລ້ວ ຄ່ຳມືດຕື່ນຕາເນາະ. ພໍ້ກັນໃໝ່ຄລິບໜ້າແລ້ວກັນ ພີ່ນ້ອງເນາະ. ຄລິບນີ້ຂໍໂຕລ່ຳລາກ່ອນ ສະບາຍດີເດີເນາະ. ໂອ້ ໄປ ພີ່ນ້ອງເອີຍ.